ມື້ນີ້ຕອນແລງວັນເສົາເດີ ຂ້ອຍອອກມານອນຢູ່ພີ້ເນາະ. ອັນນີ້ກໍເປັນດິນບລັອກທີ່ຂ້ອຍເຮັດໄວ້ມື້ວັນອາທິດແລ້ວ. ອັນນີ້ກໍໄດ້ຫົດນ້ຳໄວ້ແລ້ວເນາະ. ໂຕທີ່ເຮັດໄດ້ 53 ກ້ອນ. ອັນນີ້ຂ້ອຍກໍມານອນຢູ່ນີ້ຕອນແລງ ກໍດຽວຈັກໜ້ອຍກໍຊິເອົານ້ຳມາຫົດໄວ້ອີກຕື່ມເນາະ ແລ້ວກໍມື້ອື່ນເຊົ້າຂ້ອຍກໍຊິຂົນໄປໄວ້. ຄິດວ່າມື້ວັນອາທິດນີ້ຂ້ອຍຄືຊິບໍ່ໄດ້ເຮັດແລ້ວແຫຼະ ເພາະວ່າຄາບຸນສົງການເນາະ ບາງເທື່ອຮ້ານກໍ່ສ້າງເຂົາເຈົ້າກໍປິດ ຂ້ອຍກໍຊິບໍ່ໄດ້ເຮັດ. ຕອນນີ້ກໍ 6 ໂມງປາຍເນາະ ຂ້ອຍມານອນຜູ້ດຽວ. ສະພາບອາກາດກະ ຟ້າກະຄືຊິຝົນຕົກນີ້ແຫຼະ. ສະພາບດິນບລັອກກໍຍັງຄືເກົ່າເນາະ ກໍແຂງຢູ່. ພໍ່ຂ້ອຍມາຊ່ວງວັນຈັນຮອດວັນສຸກ ບໍ່ຮູ້ວ່າລາວມາມື້ໃດເນາະ. ລາວກໍໜ້າຈະຫົດນ້ຳໄປເທື່ອໜຶ່ງລະ ດຽວຂ້ອຍກໍຊິຫົດນ້ຳໄວ້ອີກຕື່ມ. ບາງເທື່ອລາວກໍໜ້າຈະບໍ່ໄດ້ຫົດ. ອັນນີ້ບັນຍາກາດຕອນແລງ. ຟ້າກໍມືດໆຄຶ້ມໆ. ຖ້າຝົນຕົກກໍດີຢູ່ເນາະ ພວກຕົ້ນໄມ້ຢູ່ເຂດນີ້ກໍຊິໄດ້ກິນນ້ຳກິນນັ້ນໄປ ເພາະວ່າຂ້ອຍບໍ່ໄດ້ມານອນຢູ່ນີ້ທຸກມື້ ມັນກໍຂາດນ້ຳເດ້ ບໍ່ມີຄົນຫົດນ້ຳໃຫ້. ມີສຽງຕູ້ເຂົາເຈົ້າເປີດຢູ່ຂ້າງໄກໆນີ້ເນາະ. ບໍ່ຮູ້ວ່າມື້ຄືນນີ້ຕອນຄ່ຳນີ້ຊິນອນຫຼັບດີຫຼືບໍ່ ເພາະວ່າເຂົາເຈົ້າມັກເປີດແຮງ. ສະພາບພືດແຖວນີ້ກໍແຫ້ງໆ ເພາະມັນບໍ່ໄດ້ກິນນ້ຳ. ດຽວຈັກໜ້ອຍຂ້ອຍກໍຊິໄປເອົານ້ຳມາຫົດແລ້ວເນາະ. ດຽວມື້ອື່ນເຊົ້າ ຄັນຂ້ອຍໄດ້ຂົນບລັອກ ດຽວຊິມາຖ່າຍໄວ້ເບິ່ງອີກ.